ເຊິ່ງຈະພົບກັບເບຈິງນັ້ນເອງເນາະ ເພື່ອຈະເກັບໄຊຊະນະມາຝາກແຟນບານຊາວລາວທຸກທ່ານເນາະ. ຄັນບໍ່ທັນໝົດກໍເວົ້າເປັນຊຸດເລີຍ ເປັນຈົບເລີຍ. ແຂ່ງຂັນຈັກໂມງ? ໃກ້ຈະເລີ່ມແລ້ວເຈົ້າ. ສະບາຍດີເນາະ ຕອນນີ້ແມ່ນການແຂ່ງຂັນກຳລັງຈະເລີ່ມເນາະ ລະຫວ່າງ WAG ນາຄາພົບກັບເບຈິງນັ້ນເອງເນາະ ທີມຈາກ ສປ ຈີນ. ຖ້າເຈົ້າປະມັນປຶບ ປະມານປຶບ ປຶບ ມັນພິກ ປຶບ ຕົກ ອັນຕະລາຍ. ຢ່າງໜ້ອຍເອີຍ ຕ້ອງລົງມາ ນີ້ໃສ່ດີເລໄວ້ ຊ້ອນ ໂອເຄ ມັນສົ່ງມາປຶບ ຢ້ຽມເຂົ້າ ຊ້ອນ ນີ້ ນີ້ ປຶບ ນີ້ ນີ້ ປຶບ ນີ້ ມັນຊິເຈາະເຮົາໄດ້ຈັ່ງໃດ ຖາມ ຖ້າມັນບໍ່ເຂົ້າ ປຶບ ລອງມັນແທງ ເຈົ້າແລ່ນ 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 ຕ້ອງການຫຼິ້ນບານງ່າຍໆ ບໍ່ໄດ້ຕັ້ງໃໝ່ ມັນຊິສ່ຽງ ພຽງຂາກາງຄົນດຽວ ມັນມີສອງ ດຽວ ບາງເທື່ອເຈົ້າລົງມາກໍໄດ້ ລົງມາກາງ ມາບາງ ບານມາຝັ່ງນີ້ໃຫ້ບອກມາບານ ກັບຕັນແດ່ ກັບຕັນແດ່. ລີ ກັບຕັນ ປອກແຂນ ປອກແຂນ ນຳລີ ນຳລີ. ເອລີ ເອລີ ເຮົາຂຽນ ນີ້ ມັນບໍ່ເຄີຍຂຽນ ມັນຂຽນ ເອົາມາພີ່ນະ ຂຽນ. 你这边没乱，是不是？这边没乱，这边是乱的。我就说，我说的意思就是，咱们点这个1到8这个顺序啊，一定要照着看。 ຄິວເລີຍ ຟັງເລີຍ ຄິວ ຄິວ. 这样的话，即使是错了，咱们就是开始了，只要人站上去， ນ້ອຍນະ ໄປຢູ່ທາງໜ້າ. ຢູ່ເລື່ອງບໍ່ໄດ້. ມັນໝູນບໍ່ໄດ້ເນາະ ນີ້ນະ. ແມ່ນ ເດ້ ນີ້ເອົາ ເພາະວ່າອັນນັ້ນບໍ່ໄດ້ເອົາມາເດ້ ໄດ້ໃສ່ນີ້ໄປກ່ອນ. ນັດສອງເຮົາບໍ່ໄດ້ກັບ ນັດສອງບໍ່ໄດ້ກັບ. ຄັນນັ້ນໄປເອົາບໍ່? 对，一定要催他们名单，一定催名单。 ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 245 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນ WAG ກຳລັງຈະລົງແຂ່ງຂັນ ເຊິ່ງພົບກັບເບຈິງນັ້ນເອງເນາະ ຖືວ່າເປັນຮອບແບ່ງກຸ່ມ. ຜູ້ໃດທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເນາະເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ຕົວແທນໜຶ່ງດຽວຈາກປະເທດລາວເຮົາເນາະ. ຂອບໃຈສຳລັບຄອມເມັນຕ່າງໆເນາະ ທີ່ໃຫ້ກຳລັງໃຈນ້ອງໆ WAG ນາຄາ ຕົວແທນໜຶ່ງດຽວຈາກ ສປປ ລາວເນາະ ຈາກປະເທດລາວນັ້ນເອງ. 就是在芯片下来之后啊，它的顺序一定把它捋好。 ບານເສັ້ນຫົງນີ້ ເປົາ ເປົາ. ຕອນນີ້ແມ່ນກັບຕັນທີມແມ່ນເບວເກດເນາະ ຫຼືວ່າອະນຸສັກ ວິລະກຸນນັ້ນເອງເນາະ ໝາຍເລກ 10 ກັບຕັນທີມຂອງ WAG ນາຄາ. 因为现在间隔时间，你把它插完。ບອກປິ່ນໄປຂໍນ້ຳດື່ມທຳມະດາ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 338 ຄົນທີ່ເຂົ້າມາຊົມມາເຊຍ ຕອນນີ້ຄ່ອຍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ຕົວແທນໜຶ່ງດຽວຈາກ ສປປ ລາວເນາະ ທີ່ມາແຂ່ງຂັນຢູ່ທີ່ ສປ ຈີນເນາະ ເປັນລາຍການຝ່າຍຍິງຄັບ. ຕອນນີ້ບານໄດ້ເລີ່ມແລ້ວ ເຄຍໄປຂອງທີມເບຈິງ. ຈ້ຳ ດຽວຄິວໄວ້ພິກ ຄິວໄວ້ພິກ ຕາວັນຈ້ຳ ໄປລ້ຽງນີ້ ບານຢູ່ທີ່ຕາວັນ ໃຫ້ໄປທີ່ແຟງ ປ່ຽນໄວໆ ປ່ຽນໄວໆ ແຟງຄືນໄປທີ່ເອກ ອອກໄປທີ່ເສືອນ້ອຍ. ບານຄິວ 15 ຍັງເກັບໄດ້ຢູ່ ໃຫ້ມາທີ່ເບວເກດ ລູກນີ້ດຸດດຽວ ເບວເກດຍິງໄປລູກນີ້ສວຍງາມ ຖືວ່າ WG ຂຶ້ນນຳໄປແລ້ວ 1 ປະຕູຕໍ່ 0 ໂດຍໝາຍເລກ 10 ກໍຄືອະນຸສັກ ວິລິກຸນ ຫຼືວ່າເບວເກດນັ້ນເອງ ຖືວ່າສາຍຍາກໍຄືເມສຊີລາວເນາະ. ເກັ່ງຫຼາຍຄິວ ເຫັນບໍ່ ຮຽນລ້ຽງບານຕະຫຼອດນີ້. ຄ່ອຍຂະຫຍັບ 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 ເຂົາບໍ່ຂຶ້ນ. ຕອນນີ້ແມ່ນບານເລີ່ມ ເປ້ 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 ຖືກຜູ້ຮັກສາປະຕູເປ້ເນາະ ສະກັດອອກດ້ານຂ້າງ. ຢ່າປະໝາດຄິວ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 400 ກວ່າຄົນ ຜູ້ໃດທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເດີເຈົ້າ. ເບວ ເວລາແບບນີ້ເບວ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ຕົວແທນໜຶ່ງດຽວຈາກ ສປປ ລາວ ທີ່ມາແຂ່ງຂັນຢູ່ທີ່ ສປ ຈີນນັ້ນເອງ. ຕອນນີ້ແມ່ນບານໃນລູກທຸ່ມຂອງ WAG ໂດຍເສືອນ້ອຍທຸ່ມໃຫ້ໄປທີ່ຄິວ 15 ຍັງບໍ່ທັນເນາະ. ປ່ຽນປາກແຟງ ແຟງເກັບບານໄດ້ລູກນີ້ ຄິວຍືດເອົາເສືອ ໃຫ້ມາທີ່ຄິວ 5 ຄິວ 5 ຂອດເຂົ້າໄປລູກນີ້ ໂອ້ ເປັນບານອອກຂ້າງເນາະ ຖືວ່າເປັນລູກຕັ້ງເຕະຂອງເບຈິງ. ເຮີ້ຍ ເບວ ບໍ່ຖອຍ ເບວ ຢູ່ເລີຍ ນະຄັບ ເບຈິງຍາວຂຶ້ນມາ ບານຍັງທີ່ຄິວ 5 ຍັງເກັບບານໄດ້ ແຟງຄືນມາທີ່ຕາວັນ ຕາວັນມາທີ່ເບວເກດ ລູກນີ້ 10 ຂ້າມໄປຍັງບໍ່ຕິດ ຕິດຄູ່ຕໍ່ສູ້ເນາະ. ບໍ່ຖອຍ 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 ບັງເອົາ ເອກ ບັງເອົາ ເອກ. ເປັນບານອອກຂ້າງຂອງເບຈິງ ໄດ້ບານທຸ່ມ ຫຼືວ່າບານໂຍນເນາະ. ຄິວ 5 ເຫັນຄົນເຫັນບານ ຄິວ 5 ບໍ່ຟາວເດີ. ບານຢູ່ທີ່ເບຈິງ ຂອດເຂົ້າມາລູກນີ້ ຕິດແຟງ ຕາວັນເຄຍຂຶ້ນໄປ ຢູ່ທີ່ຄິວ 15 ລູກນີ້ ຈີ້ໄປ ໃຫ້ມາທີ່ອະນຸສັກ ອະນຸສັກຫຼອກໜຶ່ງ ຍັງໄດ້ຢູ່. ດີ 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 ເປັນບານໂຍນຂອງເບຈິງ. ຕິດ ຕິດໃຫ້ຂາດເລີຍແມ່. ນີ້ ບອກໃຫ້ປິ່ນໄປເອົານ້ຳ ຄິວ ຈົບໄດ້ ບານຢູ່ທີ່ຄິວ 5 ຍິງໄປລູກນີ້ເປັນປະຕູຂຶ້ນນຳ ໃຫ້ WG ຂຶ້ນນຳເບຈິງໄປຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 5 ກໍຄືຄິວ 5 ນັ້ນເອງເນາະ. ບອກໃຫ້ປິ່ນເອົານ້ຳດື່ມທຳມະດານະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 597 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນ WAG ຂຶ້ນນຳເບຈິງໄປຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 10 ແລະ ໝາຍເລກ 5 ເນາະ. ຄິວ ຈຳ ເບວ ບານຢູ່ທີ່ຄິວ ໃຫ້ມາທີ່ເບວເກດ ລູກນີ້ຍິງໄປ ໂອ້ ຖືວ່າຍິງບໍ່ດີປານໃດເນາະ ເປັນບານຕັ້ງເຕະຂອງເບຈິງ. ຈົບໄດ້ຈົບ ສ້າງຈັງຫວະກ່ອນ ສ້າງຄວາມໝັ້ນໃຈບາດໜຶ່ງກ່ອນ. 这边我们站一个人，就是教练席，我们站教练，好吧？ ຂໍໂທດນະເຈົ້າ ຕອນນີ້ແມ່ນ ยืนได้แค่คนเดียว นอกนั้นห้ามยืน 对，就站一个人，对， ยืนได้แค่คนเดียว 其他人坐下来，其他人坐下来， นอกนั้นนั่งลง 可以吗？ ບານຢູ່ທີ່ WG ເສື້ອນ້ອຍປ່ຽນມາຢູ່ທີ່ຄິວ 5 ເບວມາ ຄິວ 5 ກໍລາກຂຶ້ນໄປ ລຸຍໃຫ້ໄປທີ່ຄິວ 15 ຍັງຕິດຄູ່ຕໍ່ສູ້ເນາະ ບານຢູ່ທີ່ເອກ ຂຶ້ນໄປທີ່ຕາວັນ ຕາວັນປ່ຽນອອກໄປທີ່ເສື້ອນ້ອຍ ຂ້າມຟາກ ຂ້າມຟາກ ເສື້ອນ້ອຍປ່ຽນໃຫ້ມາທີ່ເອກ ລູກນີ້ແທງເຂົ້າໃນໄປທີ່ຄິວ 15 ຍັງຕິດຄູ່ຕໍ່ສູ້ຢູ່. ພິງກ່ອນ ພິງກ່ອນ ບານແທງໄປລູກນີ້ ເຂົ້າມືຜູ້ຮັກສາປະຕູເປ້ເນາະ ເປ້ລິນສັ້ນໃຫ້ໄປທີ່ເອກ ໃຫ້ໄປທີ່ເສື້ອນ້ອຍ ເສື້ອນ້ອຍເປີດຕິດຄູ່ຕໍ່ສູ້. ທຸບໄມ້ເສືອ ທຸບໄມ້ເສືອ ທຸບໄມ້ ຄິວ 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 ບານຢູ່ທີ່ແຟງ ຄິວ ແທງຕັດໃນລູກນີ້ ບີບເລີຍ ບີບເລີຍ ບີບໃຫ້ເບວເຈັບບານ ໂອເຄ. ບໍ່ໄດ້ຕັ້ງໃໝ່ເອກ ບານຢູ່ທີ່ເອກ ຍັງເກັບໄດ້ຢູ່. ຈ່າຍມົ້ວເອກ ເຈົ້າຈ່າຍມົ້ວຕະຫຼອດເອກ. ແຟງຍັງເກັບບານໄດ້ ໃຫ້ໄປທີ່ຄິວລູກນີ້ ບານຢູ່ທີ່ຄິວ 15 ກະຊາກໄປລູກນີ້ ຜ່ານໃຫ້ໄປທີ່ອະນຸສັກ ຄົນດຽວຈໍໆ ຍິງຂຶ້ນໄປອີກແລ້ວ ຖືວ່າ WG ຂຶ້ນນຳໄປຢູ່ທີ່ 3 ປະຕູຕໍ່ 0 ໂດຍໝາຍເລກ 10 ກໍຄືອະນຸສັກ ວິລະກຸນ ຫຼືວ່າ ບິວເກດເນາະ ສາຍາເມສຊີລາວນັ້ນເອງ. ນີ້ເນາະ ຖືວ່ານີ້ແມ່ນກັບຕັນທີມເນາະ ຂອງ WG ໝາຍເລກ 10 ກໍຄືບິວເກດເນາະ. ເບວບໍ່ຜ່ອນເດີເບວ ສະກໍ ຂ້ອຍຕ້ອງການໃຫ້ຈົບສະກໍເບວ. ເສືອຢູ່ກາງ ເສືອແທນເສືອ. 行，你就是顺序那个别理乱了。行，我回去了啊。 ບານຢູ່ທີ່ແຟງ ແຟງໄປທີ່ເອກ ໄປທີ່ເສືອນ້ອຍ ເສືອນ້ອຍປ່ຽນແກນໃຫ້ມາທີ່ຄິວ 5 ລູກນີ້ ກະຊາກໄປວິດບໍ່? ກຳມະການວ່າເປັນບານຟາວເນາະ. ແຟງ ເຊັດບານ ເປັນບານໄດ້ຟາວຂອງເບຈິງ. ເຊັດບານ ລໍເຂົາກ່ອນ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 715 ຄົນທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 3 ປະຕູຕໍ່ 0. ພິງແມ່ຕາວັນ ພິງຄົນແມ່. ບໍ່ໄດ້ກໍເຕະບານຍາກ ຕາວັນນັ້ນນະເອກ. ບານຢູ່ທີ່ເສືອນ້ອຍ ຄິວແລັບຂຶ້ນໄປ ໃຫ້ມາທີ່ແຟງລູກນີ້ ກັບໄປທີ່ເສືອນ້ອຍອີກເທື່ອໜຶ່ງ. ບານຢູ່ທີ່ບິວເກດ ອະນຸສັກ ໃຫ້ມາທີ່ແຟງ ປ່ຽນໄປ ບໍ່ໄດ້ ບໍ່ໄດ້ ຄືນມາທີ່ຕາວັນ. ເສືອຕາມກ່ອນ. ບານຢູ່ທີ່ເບຈິງເນາະ. ໂອ້ ຍິງຖືວ່າຜ່ານໄປໄດ້ເນາະ. ເອກ ບໍ່ຟາວເອກ ເສືອຕັ້ງໃໝ່. ເສືອນ້ອຍໂຍນຂຶ້ນມາທີ່ ບານຢູ່ທີ່ແຟງ. ຄິວມາເອົາບານ ຄິວ 15. ແຝງໃຫ້ໄປທີ່ເສືອນ້ອຍ ເສືອນ້ອຍ 1-2 ກັບຄິວ 15. ໃຫ້ມາທີ່ອະນຸສັກລູກນີ້ ແຝງມາແລ້ວເບວ ບໍ່ຟາວເດີ ບໍ່ຟາວເດີ ຄົນດຽວຕາວັນ ບໍ່ຖອຍແມ່. ບານຍັງເປັນຂອງເບຈິງຄອງຢູ່. ຕາວັນບັງເອົາ ຕາວັນບັງເອົາ ທັນແລ້ວຕາວັນ ເຂົາທັນແລ້ວ ດີເລ ດີເລ ບໍ່ໃຫ້ເປີດຕາວັນ. ແຕ່ເບຈິງຍັງທັນຢູ່ ຂອດເຂົ້າໄປລູກນີ້ ຍັງເກັບບານໄດ້ເນາະ ເປີດເຂົ້າມາໃນ ເຂົ້າມືຜູ້ຮັກສາປະຕູເປ້ ເປ້ຍາວຂຶ້ນໄປທີ່ຄິວ 15 ລູກນີ້ 1-1 ໄປກ່ອນ ຕົບເຂົ້າໄປລູກນີ້ ຜ່ານໃຫ້ປໍ ຍິງເອງເນາະ ຖືວ່າຂຶ້ນນຳໄປຢູ່ທີ່ 4 ປະຕູຕໍ່ 0 ໂດຍໝາຍເລກ 12 ເນາະ ຄິວ. ເຮົາຈະເບິ່ງກອງເຊຍເນາະ ກໍຄື U9 ນັ້ນເອງເນາະ ທີ່ນັ່ງຖ້າເຕະຕອນແລງນັ້ນເອງ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 712 ຄົນ ຕອນນີ້ແມ່ນ WIG ຂຶ້ນນຳເບຈິງໄປຢູ່ທີ່ 4 ປະຕູຕໍ່ 0. ບານແຟງໃຫ້ໄປທີ່ເສືອນ້ອຍ ເສືອຢ່າຍາກ ເສືອ ເສືອນ້ອຍຂຶ້ນມາທີ່ແຟງ ມາ 1-2 ເບວ ມາ 1-2 ແຟງປ່ຽນມາທີ່ຄິວ 5 ລູກນີ້ ໄຂວ້ລູກນີ້ສວຍງາມເນາະ ເບວເກດໃຫ້ໄປທີ່ຄິວ 15 ໂອ້ ຖືວ່າຍິງຂ້າມຄານໄປເນາະ. ເຫັນບໍ່ເບວ ເຈົ້າບໍ່ຕ້ອງແລ່ນ ເຈົ້າມາເອົາບານ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 743 ກວ່າຄົນ ຜູ້ໃດທີ່ເຂົ້າມາຊົມມາເຊຍ ຂໍກົດໄລ ກົດແຊອອກໄປເນາະເຈົ້າ ເພື່ອໃຫ້ແຟນບານທຸກທ່ານໄດ້ຮັບຊົມນຳກັນ. ເສືອ ເຈົ້າຕ້ອງນັ່ງນະເສືອ. ເພິ່ນຍັງໄປໄລຟ໌ສົດຢູ່ຂ້າງນີ້ ມັນບອກ ມັນໄລ່ເຈົ້າຢືນເດ້ນະ. ແຟງຢ່າຍາກ ແຟງ ພະຍາຍາມປ່ອຍບອນໃຫ້ໄວ ແຟງ. ຂໍໂທດນະເຈົ້າ ຕອນນີ້ ເມື່ອກີ້ນີ້ແມ່ນໄດ້ຍ້າຍບ່ອນເນາະ ກຳມະການເຂົາເຈົ້າບໍ່ໃຫ້ຢູ່ບ່ອນນັ້ນ. ຕອນນີ້ແມ່ນຍ້າຍສະຖານທີ່ມາທີ່ດ້ານຂ້າງ ກໍຄືບານຍັງຢູ່ທີ່ WAG ນາຄາຍັງຄອງຢູ່. ຍັງຢູ່ທີ່ແຟງ ໄຫຼໄປທີ່ອະນຸສັກ ຍັງບໍ່ເຖິງເນາະ. ບານຢູ່ທີ່ເອກ ຄືນໄປທີ່ເສືອນ້ອຍ ກັບມາທີ່ເອກອີກເທື່ອໜຶ່ງ ໃຫ້ມາທີ່ແຟງ ຖືວ່າ WAG ຄອງບານເນາະຕອນນີ້. ໃຈເຢັນ ໃຈເຢັນ. ບານຢູ່ທີ່ເສືອນ້ອຍ ເສືອນ້ອຍເປີດມາດ້ານຂ້າງໃຫ້ມາທີ່ຄິວ 5 ຍັງຊິງກັນບໍ່ຫວິດເນາະ ແຕ່ວ່າບານເປັນລູກໂຍນຂອງ WAG. ແມ່ນບໍ່? ບານຢູ່ທີ່ຄິວ 5 ຄິວ 5 ຄືນໄປທີ່ເອກ ກຳມະການວ່າເປັນບານຟາວຂອງ WAG ເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງ 857 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປ ເພື່ອໃຫ້ແຟນບານຊາວລາວທຸກຄົນໄດ້ເຫັນໄດ້ຮັບຊົມນຳກັນ. ຕອນນີ້ບານຍັງຢູ່ທີ່ແຟງ. ກຳມະການເປົ່າເບິດເຄິ່ງເວລາທຳອິດເນາະ ຖືວ່າ WAG ຂຶ້ນນຳໄປຢູ່ທີ່ 4 ປະຕູຕໍ່ 0. ຕອນນີ້ແມ່ນເບິດເຄິ່ງເວລາທຳອິດ WAG ຂຶ້ນນຳໄປຢູ່ທີ່ 4 ປະຕູຕໍ່ 0 ເນາະ. ຂອບໃຈສຳລັບຄອມເມັນຕ່າງໆເນາະ ທີ່ສົ່ງກຳລັງໃຈມາເຊຍນ້ອງໆ WAG ນາຄາ ຕົວແທນໜຶ່ງດຽວຈາກ ສປປ ລາວ ນັ້ນເອງເນາະ ທີ່ມາແຂ່ງຂັນຢູ່ທີ່ເມືອງປັກກິ່ງ ເຊິ່ງເປັນລາຍການຝ່າຍຍິງຄັບເນາະ ລຸ້ນອາຍຸບໍ່ເກີນ 11 ປີ ລະຫວ່າງ WAG ນາຄາ ພົບກັບເບຈິງເນາະ ເຊິ່ງເປັນຂັນວັນຊາດຂອງ ສປ ຈີນ ນັ້ນເອງ. ບານອະນຸສັກຍິງມາລູກນີ້ເຂົ້າມືຜູ້ຮັກສາປະຕູ. ຫຼິ້ນສັ້ນເນາະ ເບຈິງຫຼິ້ນສັ້ນລູກນີ້. ບານແຟງຍັງເກັບບານໄດ້. ແຟງຫຼອກວິດ ຄົນທີໜຶ່ງ ຄົນທີສອງ ຍິງເຂົ້າໄປລູກນີ້ ຖືວ່າຕິດຄູ່ຕໍ່ສູ້ ບານເປັນລູກເຕະມຸມເນາະ. ອະນຸສັກເປີດເຂົ້າໄປລູກນີ້ ກຳມະການວ່າຖືກກອງຫຼັງເຄຍອອກຂ້າງເນາະ ເຄຍຂຶ້ນເທິງ ບານຍັງຢູ່ທີ່ຄູ່ຕໍ່ສູ້ ຢູ່ທີ່ເບຈິງເນາະ ໃຫ້ໄປທີ່ເບີ 18 ຖືກເປ້ ເປ້ໃຫ້ມາທີ່ອະນຸສັກ ໃຫ້ມາທີ່ເສືອນ້ອຍ ເສືອນ້ອຍໃຫ້ໄປທີ່ຄິວ 15 ລູກນີ້ ດຶງບາດໜຶ່ງ ໃຫ້ມາທີ່ເບວເກດອີກເທື່ອໜຶ່ງ ເບວເກດປ່ຽນໄປທີ່ແຟງ ແຟງປ່ຽນໄປທີ່ຄິວ 5 ໃຫ້ມາທີ່ອະນຸສັກ ອະນຸສັກຫຼອກວິດບາດໜຶ່ງ ຍິງຂວາລູກນີ້ ຕິດເຊບເນາະ ແຟງຍິງໄປລູກນີ້ ຍັງຕິດເຊບ ຍັງຕິດຄູ່ຕໍ່ສູ້ເນາະ ບານຍັງເກັບບານໄດ້ ໃຫ້ໄປທີ່ຄິວ ບານທີ່ອະນຸສັກຫຼອກລູກນີ້ ຍິງເຂົ້າໄປ ໂອ້ ເຂົ້າມືຜູ້ຮັກສາປະຕູເນາະ. WAG ມີການປ່ຽນໂຕຜູ້ເລ່ນ ເອົາໝາຍເລກ 12 ຄິວ ອອກເນາະ ເອົາໝາຍເລກ 14 ສາຍຟ້າເຂົ້າໄປຫຼິ້ນແທນ ແລ້ວໝາຍເລກ 5 ຄິວ ອອກ ແລ້ວໝາຍເລກ 9 ເປົາເນາະ. ບານມາຢູ່ທີ່ໝາຍເລກ 5 ຂອງເບຈິງ. ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູ ເປຈະຫຼິ້ນໄວບໍ່? ເປເປີດຕັດຂຶ້ນມາໃຫ້ສາຍຟ້າລູກນີ້ ທັນບໍ່? ສາຍຟ້າທັນຢູ່ ຄອດເຂົ້າມາລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູເນາະ ເຂົ້າມືຜູ້ຮັກສາປະຕູຂອງເບຈິງ ບານຫຼິ້ນໃຫ້ໄປຢູ່ທີ່ດ້ານຂ້າງ ແຟງຍັງເກັບບານໄດ້ຢູ່ ໃຫ້ມາທີ່ເສືອນ້ອຍ ເສືອນ້ອຍໃຫ້ໄປທີ່ແຟງ ປ່ຽນໃຫ້ໄປທີ່ສາຍຟ້າລູກນີ້ ເປີດເຂົ້າມາຕິດກອງຫຼັງເນາະ ຖືວ່າເປັນລູກເຕະມຸມຂອງ WAG. ໂດຍໝາຍເລກ 10 ເນາະ ຄືແມັດຊີເນາະ ແມັດຊີລາວນັ້ນເອງເນາະ ຫຼືວ່າອະນຸສັກ ຫຼືວ່າຈະເອີ້ນອີກເປັນເບວເກດກໍໄດ້ເນາະ ແຕ່ວ່າສາຍາກໍຄືແມັດຊີລາວເນາະ ທີ່ຈະເປັນຜູ້ເປີດມຸມລູກນີ້. ເປີດເຂົ້າມາລູກນີ້ ເຂົ້າຫົວ ໂອ້ ສາຍຟ້າມຸງຕຳເສົາເນາະ ໜ້າເສຍດາຍເນາະເຈົ້າ ບານຍັງຈະເກັບໄດ້ຢູ່ ໃຫ້ມາທີ່ແຟງ ແຟງແທງໃຫ້ມາທີ່ ໂອ້ ບານຢູ່ທີ່ແຟງເນາະ ແຟງຄິດເຂົ້າໄປທີ່ສາຍຟ້າມຸງລູກນີ້ ບານຢູ່ທີ່ອາເປົາ ກຳມະການວ່າເປັນບານຟາວເນາະ ຖືວ່າບານຖືກມືນັ້ນເອງເນາະ ເປັນລູກຈຸດໂທດ. ມາເບິ່ງກັນວ່າ WAG ຈະສາມາດຍິງຂຶ້ນນຳອີກໄດ້ບໍ່ ໂດຍໝາຍເລກ 10 ສາຍາແມັດຊີລາວເນາະ. ແມັດຊີແລ່ນເຂົ້າໄປຍິງລູກນີ້ ໂອ້ ເຂົ້າໄປຢ່າງສວຍງາມເນາະ ຖືວ່າເຂົ້າສາມຫຼ່ຽມ. ມາເບິ່ງທ່າດີໃຈຂອງເພິ່ນເນາະ ນີ້ແມັດຊີເນາະ. ຖືວ່າຕອນນີ້ແມ່ນ WAG ຂຶ້ນນຳເບຈິງໄປຢູ່ທີ່ 5 ປະຕູຕໍ່ 0 ໂດຍໝາຍເລກ 10 ອີກເທື່ອໜຶ່ງກໍຄືອະນຸສັກ ວິລະກຸນເນາະ. ບານຍັງຢູ່ ບານມາຢູ່ທີ່ເບຈິງ. ເປົາໃຫ້ມາທີ່ແມັດຊີ ບານຢູ່ທີ່ແຟງ ແຟງຕົບອອກມາດ້ານຂ້າງ ຄອດເຂົ້າໄປລູກນີ້ ເປົາຍັງເກັບບານ ສາຍຟ້າເກັບບານໄດ້ລູກນີ້ ດຶງບານໜຶ່ງ ກຳມະການວ່າເປັນບານຂອງ WAG ໄດ້ບານໂຍນເນາະ. ສາຍຟ້າທຸ່ມລູກນີ້ ສາຍຟ້າໂຍນເຂົ້າມາໃຫ້ທີ່ແຟງ ບານຢູ່ທີ່ອາເປົາ ໂອ້ເນາະ ຖືວ່າຖືກຄູ່ຕໍ່ສູ້ເຄ່ຽວມາ ບານຢູ່ທີ່ອະນຸສັກ. ບານຍັງເປັນຂອງ WAG ໂດຍຢູ່ທີ່ສາຍຟ້າ ໂອ້ ສາຍຟ້າວິດຜູ້ໜຶ່ງ ແຕ່ບໍ່ວິດຄູ່ຕໍ່ສູ້ຜູ້ທີສອງເນາະ ຖືວ່າບານເປັນລູກໂຍນຂອງເບຈິງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 920 ກວ່າຄົນ ຜູ້ໃດທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ເຊິ່ງມາແຂ່ງຂັນຢູ່ທີ່ ສປ ຈີນເນາະ ເປັນລາຍການຂັນວັນຊາດຂອງ ສປ ຈີນນັ້ນເອງເນາະ ເຊິ່ງຖືກເຊີນມາປ້ອງກັນແຊ້ມເນາະ. ບານກັບມາຢູ່ທີ່ ກຳມະການວ່າເປັນບານຟາວ. ບານຟາວ ລູກຟຣີຄິກຂອງເບຈິງ. WAG ມີການປ່ຽນໂຕອີກຜູ້ໜຶ່ງເນາະ ກໍຄື ເອົາໝາຍເລກ 3 ເຂົ້າ ໂຟກັສເນາະ ເຂົ້າໄປຫຼິ້ນແທນເສືອນ້ອຍ. ບານຍິງເຂົ້າໄປລູກນີ້ ຜູ້ຮັກສາປະຕູເປ້ ຈັບບານໄດ້ລູກນີ້ ຫຼິ້ນສັ້ນໃຫ້ໄປຢູ່ທີ່ຕາວັນ ຍາວຂຶ້ນມາ. ບານເຂົ້າມືຜູ້ຮັກສາປະຕູ ເປ້ເຕະຕັດຂຶ້ນມາທີ່ອະນຸສັກ ຍັງບໍ່ເຖິງເນາະ. ບານຢູ່ທີ່ອາເປົາ ໃຫ້ມາທີ່ໂຟກັສ ໂຟກັສໃຫ້ໄປທີ່ແຟງ ແຟງລາກຂຶ້ນມາ ບານຍັງຢູ່ທີ່ອາເປົາ. ບານຢູ່ທີ່ເບຈິງອີກເທື່ອໜຶ່ງ. ບານຢູ່ທີ່ໂຟກັສ ລູກນີ້ແຫຼກ ແຫວກວິດໜຶ່ງ ວິດສອງ ວິດສາມ ຍັງໄດ້ຢູ່. ໂຟກັສໃຫ້ໄປທີ່ສາຍຟ້າ ສາຍຟ້າ ໂອ້ ຄອດບໍ່ງາມປານໃດເນາະ ຖືວ່າຄອດອອກດ້ານຫຼັງໄປເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 826 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເດີເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ເຊິ່ງມາແຂ່ງຂັນຢູ່ທີ່ ສປ ຈີນ ນັ້ນເອງ ເຊິ່ງຖືກເຊີນມາເນາະ ໃຫ້ມາປ້ອງກັນແຊ້ມ ເພາະວ່າ WAG ເຮົາໄດ້ແຊ້ມຂັນວັນຊາດເຂົາປີກາຍນີ້ເນາະ ເຊິ່ງໃນປີນີ້ໄດ້ຖືກເຊີນມາເນາະ ໃຫ້ມາປົກປ້ອງແຊ້ມນັ້ນເອງ. ບານກັບໄປຢູ່ທີ່ເປ້ ນັກຮັບຂອງ WAG ໃຫ້ມາທີ່ເອກ ມາທີ່ໂຟກັສ ໂຟກັສແທງດ້ານໃນລູກນີ້ ຍັງຕິດຄູ່ຕໍ່ສູ້. ບານຍັງທັນບໍ່? ໂອ້ ຖືກຍິງໄປລູກນີ້ ຖືກເອກເນາະ ເຄຍອອກຂ້າງ ເກືອບເປັນປະຕູເນາະເຈົ້າ. ໂອ້ ຍິງໄປລູກນີ້ເກືອບເປັນປະຕູອີກເທື່ອໜຶ່ງເນາະ. ບານຫຼິ້ນສັ້ນໃຫ້ມາທີ່ເອກ ໃຫ້ມາທີ່ໂຟກັສ ຄືນໄປທີ່ແຟງລູກນີ້ ບານຢູ່ທີ່ຄູ່ຕໍ່ສູ້ ກຳມະການວ່າບໍ່ຟາວເນາະ ໃຫ້ໄປທີ່ຕາວັນ. ບານເປັນລູກໂຍນຂອງ WAG ໃຫ້ມາທີ່ເອກ ເປ້ເຄຍຂຶ້ນມາ. ບານຢູ່ທີ່ໂຟກັສເນາະ ໃຫ້ມາທີ່ອາເປົາ ໃຫ້ໄປທີ່ສາຍຟ້າລູກນີ້. ບານຕິດຢູ່ທີ່ແຟງ. ໂອ້ ອະນຸສັກໃຫ້ລູກນີ້ສວຍງາມເນາະ ມາທີ່ແຟງ ແຟງຂາດແບກເຂົ້າໄປ ຕິດຄູ່ຕໍ່ສູ້ເຄຍອອກເນາະ. ບານຍັງເກັບບານໄດ້ຢູ່ທີ່ສາຍຟ້າ ຊິງໜຶ່ງສອງກັບອາເປົາລູກນີ້ທັນບໍ່? ຍັງບໍ່ທັນເນາະ ຖືວ່າບານເປັນລູກຕັ້ງເຕະຂອງເບຈິງ. ຂອບໃຈສຳລັບຄອມເມັນຕ່າງໆເນາະ ທີ່ສົ່ງແຮງໃຈເຊຍມາໃຫ້ນ້ອງໆ WAG ນາຄາ. ຂໍໃຫ້ກົດໄລກົດແຊອອກໄປເດີເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ຕົວແທນໜຶ່ງດຽວຈາກ ສປປ ລາວ ນັ້ນເອງເນາະ ທີ່ມາແຂ່ງຂັນຢູ່ທີ່ ສປ ຈີນ. ບານເປັນລູກຟາວຕັ້ງເຕະຂຶ້ນ. ບານມາທີ່ ກຳມະການວ່າເປັນບານອອກຂ້າງໄປເນາະ. ບານເປັນລູກໂຍນຂອງ WAG. ເປັນບານຟາວເນາະ ຖືວ່າທຸ່ມບໍ່ສຸດແຂນນັ້ນເອງ. ບານເປັນລູກທຸ່ມຂອງເບຈິງອີກເທື່ອໜຶ່ງ. ບານຕາເວັນດີດມາໃຫ້ທີ່ອະນຸສາ ກຳມະການເປົ່າຜິດ ຈົບເວລາໄປ. ຖືວ່າ WAG ເກັບ 3 ແຕ້ມໄປໄດ້ເນາະ. ຖືວ່າຊະນະເບຈິງໄປຢູ່ທີ່ 5 ປະຕູຕໍ່ 0 ນັ້ນເອງ. ຕອນນີ້ແມ່ນເກມໄດ້ຈົບລົງໄປເປັນທີ່ຮຽບຮ້ອຍເນາະ ລະຫວ່າງ WAG ພົບກັບເບຈິງ. ຖືວ່າ WAG ຊະນະໄປຢູ່ທີ່ 5 ປະຕູຕໍ່ 0. ດຽວໆ ດຽວໆ.